ພັກເຮົາຈະສືບຕໍ່ຍຶດໝັ້ນນະໂຍບາຍການຕ່າງປະເທດ, ສັນຕິພາບ, ມິດຕະພາບ ແລະ ການຮ່ວມມື. ມີ 47 ພັກການເມືອງຈາກທົ່ວໂລກສົ່ງສານອວຍພອນ. ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຖະແຫຼງຂ່າວຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຕໍ່ບັນດາທູຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນ ວັນທີ 9 ມັງກອນ 2026 ຜ່ານມານີ້ວ່າ ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາທີ 8 ມັງກອນ 2026 ຜ່ານມາ ນະຄອນຫຼວງວຽງຈັນ ໂດຍສະຫາຍໄດ້ຍົກໃຫ້ເຫັນວຽກງານການຕ່າງປະເທດ, ເຊິ່ງກອງປະຊຸມໃຫຍ່ຄັ້ງທີ 12 ໄດ້ຕົກລົງຊີ້ນຳວຽກງານຮ່ວມມືກັບຕ່າງປະເທດ ຄື ຈະສືບຕໍ່ການພົວພັນຮ່ວມມືກັບຕ່າງປະເທດແບບຫຼາຍທິດ, ຫຼາຍຝ່າຍ, ຫຼາຍຮູບແບບ ແລະ ຫຼາຍລະດັບ ບົນພື້ນຖານການເຄົາລົບເອກະລາດ, ອຳນາດອະທິປະໄຕເຊິ່ງກັນແລະກັນ, ຕ່າງຝ່າຍຕ່າງມີຜົນປະໂຫຍດ, ສ້າງສະພາບແວດລ້ອມສາກົນທີ່ເອື້ອອຳນວຍໃຫ້ແກ່ການປະຕິບັດສອງໜ້າທີ່ຍຸດທະສາດ, ຖືເອົາການສ້າງຄວາມເຂັ້ມແຂງ, ຄວາມເປັນເຈົ້າຕົນເອງ, ສົມທົບກັບການຍາດແຍ່ງກຳລັງແຮງຂອງຍຸກສະໄໝ ເຂົ້າໃນການພັດທະນາ, ຍົກລະດັບຂີດຄວາມສາມາດແຂ່ງຂັນ ແລະ ການເຊື່ອມໂຍງກັບສາກົນຢ່າງເປັນເຈົ້າການ, ສືບຕໍ່ຍຶດໝັ້ນ ແລະ ສະໜັບສະໜູນການຮ່ວມມືຫຼາຍຝ່າຍ, ເຄົາລົບກົດບັດສະຫະປະຊາຊາດ ແລະ ສະໜັບສະໜູນການແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີ, ເປີດກວ້າງການພົວພັນພັກການເມືອງ ແລະ ຂະບວນການກ້າວໜ້າຢູ່ໃນໂລກ, ປະຕິບັດຢ່າງເຂັ້ມງວດຫຼັກການລວມສູນເປັນເອກະພາບ, ປັບປຸງກົນໄກການຊີ້ນຳ ແລະ ເຄື່ອນໄຫວວຽກງານຕ່າງປະເທດໃຫ້ວ່ອງໄວ ແລະ ທັນການ. ສຳລັບທິດທາງໃນຕໍ່ໜ້າ, ຄາດວ່າສະພາບການພາກພື້ນ ແລະ ສາກົນ ຍັງຈະສືບຕໍ່ມີຄວາມສະຫຼັບຊັບຊ້ອນ, ປ່ຽນແປງຢ່າງໄວວາ ແລະ ຄາດຄະເນໄດ້ຍາກ ແລະ ມີທ່າອ່ຽງຂອງການນຳໃຊ້ກຳລັງ ເພື່ອແກ້ໄຂບັນຫາຂັດແຍ່ງຫຼາຍຂັ້ນ ຫຼາຍຂຶ້ນ. ເພື່ອຮັບປະກັນຜົນປະໂຫຍດແຫ່ງຊາດ, ພັກຈະສືບຕໍ່ຍຶດໝັ້ນນະໂຍບາຍຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງໜັກແໜ້ນ ຕາມທິດນຳຂອງໂຄງການການຮ່ວມມື ແລະ ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ເພື່ອສ້າງເງື່ອນໄຂສະພາບແວດລ້ອມເອື້ອອຳນວຍແກ່ການປະຕິບັດສອງໜ້າທີ່ຍຸດທະສາດ, ສືບຕໍ່ເປີດກວ້າງການພົວພັນກັບບັນດາປະເທດໃນພາກພື້ນ ແລະ ສາກົນ, ພ້ອມທັງຖືສຳຄັນການພົວພັນຮອບດ້ານກັບບັນດາປະເທດໃກ້ຄຽງ, ເພື່ອນມິດຍຸດທະສາດ, ດຳເນີນການເຊື່ອມໂຍງ, ເຊື່ອມຈອດເຂົ້າໃນພາກພື້ນ ແລະ ສາກົນ, ສ້າງຄວາມເປັນເຈົ້າການ ແລະ ເປັນເຈົ້າຕົນເອງ ໃນການພົວພັນຮ່ວມມືກັບສາກົນແບບຫຼາຍທິດຫຼາຍຝ່າຍ, ຫຼາຍຮູບແບບ ແລະ ຫຼາຍລະດັບ, ທັງສາຍພັກ ແລະ ສາຍລັດ, ບົນພື້ນຖານການເຄົາລົບເອກະລາດ, ອຳນາດອະທິປະໄຕເຊິ່ງກັນແລະກັນ, ຕ່າງຝ່າຍຕ່າງມີຜົນປະໂຫຍດ. ຜົນສຳເລັດກອງປະຊຸມໃຫຍ່ໃນຄັ້ງນີ້ ໄດ້ມີພັກການເມືອງຕ່າງປະເທດຈຳນວນ 47 ພັກ ໄດ້ສົ່ງໂທລະເລກອວຍພອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນຕົ້ນແມ່ນຈາກ ສສ ຫວຽດນາມ, ສປ ຈີນ, ສປປ ເກົາຫຼີ, ກູບາ, ກຳປູເຈຍ, ຣັດເຊຍ, ມົງໂກລີ, ປອກຕຸຍການ, ອາເຊັກໄບຊານ, ເຢຍລະມັນ, ອູແກຣນ, ອົດສະຕາລີ, ເບລາຣຸສ, ນິກາຣາກົວ, ເກຣັກ, ແອັດສະປາຍ, ເປຣູ, ກາຊັກສະຖານ, ອິນເດຍ, ອັງກິດ, ຮົງກາຣີ, ນອກແວ, ໄຊປຣັສ, ຝຣັ່ງ, ຍີ່ປຸ່ນ, ແດນມາກ, ອຽກລັງ, ອາເມລິກາ, ອີຣັກ, ເຊັກບີ, ເມັກຊິກ, ໄທ, ສະວິດ, ອີຕາລີ, ສີລັງກາ, ບຣາຊິນ, ເຊເລສວາຊີແລນ, ແລະ ຄາດວ່າຍັງຈະມີຫຼາຍໆພັກຕື່ມອີກ. ນອກນັ້ນຍັງມີເພື່ອນມິດຕ່າງປະເທດ ເຊັ່ນ ສະຫາຍ ເລ ຮວຍຈຸງ ເລຂາທິການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດແຫ່ງ ສສ ຫວຽດນາມ, ຜູ້ຕາງໜ້າພິເສດຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ເຂົ້າຢ້ຽມຄຳນັບ ແລະ ພົບປະການນຳຂອງ ສປປ ລາວ ໃນໂອກາດເດີນທາງມາຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ພ້ອມດຽວກັນນັ້ນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ສະໄໝທີ 12 ຍັງໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍນາງ ຝາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສປ ຈີນ ປະຈຳ ສປປ ລາວ ເພື່ອມອບສານຊົມເຊີຍຈາກສະຫາຍ ສີ ຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດແຫ່ງ ສປ ຈີນ ເຖິງສະຫາຍ ທອງລຸນ ສີສຸລິດ ໃນໂອກາດສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ພັກປະຊາຊົນປະຕິວັດລາວ. ສະຫາຍ ທອງສະຫວັນ ພົມວິຫານ ໃຫ້ຮູ້ອີກວ່າ ກອງປະຊຸມໃຫຍ່ໄດ້ພິຈາລະນາຮັບຮອງເອົາຫຼາຍເອກະສານສຳຄັນຂອງພັກ, ລັດ ເປັນຕົ້ນ ໂຄງການການເມືອງສະບັບທີ 3 ຂອງພັກ, ບົດລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແຕ່ປີ 2026 ເຖິງປີ 2030, ຮັບຮອງເອົາກົດລະບຽບພັກສະໄໝທີ 12. ພ້ອມນີ້, ກອງປະຊຸມຍັງໄດ້ເປັນເອກະສັນກັນເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງປະກອບດ້ວຍກຳມະການສົມບູນ 73 ສະຫາຍ ແລະ ກຳມະການສຳຮອງ 15 ສະຫາຍ ເພື່ອເປັນແກ່ນສານນຳພາທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ມີຜົນສຳເລັດ, ສ້າງບາດກ້າວບຸກທະລຸໃນການສ້າງການຫັນປ່ຽນທີ່ແຂງແຮງໃນການພັດທະນາ ແລະ ພາປະເທດຊາດກ້າວຂຶ້ນຢ່າງໜັກແໜ້ນຕໍ່ໄປ. ໃນກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ຍັງໄດ້ເປັນເອກະພາບເລືອກຕັ້ງເອົາກຳມະການກົມການເມືອງສູນກາງພັກຈຳນວນ 13 ສະຫາຍ, ເລືອກເອົາກຳມະການຄະນະເລຂາທິການສູນກາງພັກ 11 ສະຫາຍ. ກອງປະຊຸມໄດ້ເປັນເອກະພາບເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກອີກໜຶ່ງສະໄໝ. ພ້ອມກັນນັ້ນກໍໄດ້ເລືອກເອົາສະຫາຍ ພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ກອງປະຊຸມຍັງໄດ້ເລືອກປະທານ, ຮອງປະທານຄະນະກວດກາສູນກາງພັກປະກອບດ້ວຍຫົກສະຫາຍ, ໂດຍແມ່ນສະຫາຍ ວັນໄຊ ຟອງສະຫວັນ ເປັນປະທານ. ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະດຳເນີນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026. ຄາດຄະເນການກະກຽມ ແລະ ດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຈະຈັດຂຶ້ນໃນວັນທີ 23 ເຖິງ 28 ມີນາ 2026 ທີ່ຈະມາເຖິງນີ້. ຂໍຂອບໃຈຂ່າວສານຈາກທາງກະຊວງການຕ່າງປະເທດ.